ກາບສະບາຍດີເນາະທຸກຄົນ, ມື້ນີ້ກະມາພົບກັບບ່າວງຽງພາໄປອິດສະຫຼະຄືເກົ່າເນາະ. ມື້ນີ້ເຮົາກະຊິມາ DIY ໂຕະເນາະ, ເປັນໂຕະແບບພວກປະເພດວ່າພວກໂຕະກິນເຂົ້ານີ້ ໂຕະກິນເຂົ້າກິນນ້ຳ ຫຼືວ່າເຮົາຊິເຮັດເປັນໂຕະກິນເຫຼົ້າກິນເບຍກໍໄດ້ເນາະ ສູ່ຜູ້ສູ່ຄົນ. ນີ້ເຮົາກໍມາ DIY ເປັນງານທຳອິດຂອງເຮົາທີ່ວ່າ DIY ຫາໄມ້ແຖວເຮືອນແຖວຊານນີ້ແຫຼະ ເພື່ອເຮົາຢາກ ເພື່ອຫາໄມ້ໂຕທີ່ວ່າມາເຮັດໂຕະນີ້ແຫຼະເນາະ. ທຳອິດເຮົາກໍມາເຈາະຮູ ເຈາະຮູເນາະ ເພື່ອເຮົາຊິຍິງນັອດໃສ່ ເຈາະຮູສອງສາມຮູນີ້ແຫຼະເນາະ. ເຈາະໄວ້ສາກ່ອນ ແລ້ວເຮົາກໍຍິງນັອດໃສ່. ເຮົາຖ້າຍິງໃສ່ນັອດບາດດຽວ. ເມື່ອເຮົາເຈາະໂຕນີ້ ເຮົາກໍເຈາະເນາະ ເຈາະຂ້າງ ເມື່ອກີ້ນີ້ຄົນລະຂ້າງເນາະ ເປັນສາກເປັນມຸມມັນເດ້. ເຮົາກໍມາເຈາະອີກ ເຈາະອີກມຸມໜຶ່ງປະມານສອງນັອດ ເຈາະອີກມຸມໜຶ່ງປະມານສອງນັອດ ເຈາະເນາະ ເຈາະເພື່ອໃຫ້ເປັນຮູສາກ່ອນ. ອັນນີ້ກໍຂໍໂທດຂໍອະໄພຫຼາຍເນາະ ເພາະວ່າເຮົາກໍເລີ່ມ ຫາກໍເລີ່ມພາກ ຫາກໍເລີ່ມພາກ ເປັນທຳອິດມັນກໍເກີໆກະໆນີ້ແຫຼະ. ຕອນນີ້ເຮົາກໍມາຍິງນັອດໃສ່ເນາະ ຕອນທີ່ເຮົາເຈາະແລ້ວ ເຮົາກໍມາຍິງນັອດໃສ່ ຍິງໃສ່ເບິດທຸກມຸມເນາະທຸກຄົນເນາະ. ແຕ່ລະມຸມເຮົາກໍຍິງໃສ່ຢ່າງລະສອງນັອດ ຢ່າງລະສອງນັອດ ຍິງໃສ່ມັນເບິດສີ່ແຈສີ່ມຸມພຸ້ນແຫຼະ. ເມື່ອເຮົາຍິງເບິດສີ່ມຸມແລ້ວ ເຮົາກໍມາຍິງໂຕຂັ້ນກາງມັນເນາະ ເພື່ອເປັນໜ້າໂຕະເດ້ ໜ້າໂຕະມັນກໍຕ້ອງມີໂຕຮອງຂັ້ນກາງ ເພື່ອບໍ່ໃຫ້ມັນຫັກເນາະ ໃຫ້ມັນຮັບນ້ຳໜັກໄດ້ເບິດທັງສອງຂ້າງ. ນີ້ຜົນງານຂອງເຮົາກໍຊິປະມານນີ້ເນາະ. ເຮົາ DIY ບາງເທື່ອມັນກໍອາດຊິບໍ່ງາມແດ່ ເພາະວ່າມັນຍັງທັນໄດ້ແລ້ວ. ຕອນນີ້ກໍຕັດມາຮອດຊ່ວງມັນແລ້ວເນາະ ຊ່ວງມັນແລ້ວເຮົາກໍຍິງໜ້າ ໄມ້ກໍເອົາພວກເສດໄມ້ເຊື້ອລານີ້ເນາະ ທີ່ວ່າເຮົາຫາໄດ້ໃນເຮືອນນະ ເພາະວ່າເຮົາ DIY ເຮັດໂຕະກິນເຂົ້າກິນນ້ຳ ຫຼືວ່າກິນເຫຼົ້າກິນເບຍ. ຕອນນີ້ເຮົາກໍຍິງນັອດໃສ່ແຕ່ລະອັນແຕ່ລະຂັ້ນເນາະ ເພື່ອເຮົາຍິງເນາະ. ເຮົາຍິງແລ້ວເບິດກໍ ເຮົາກໍມາເບິ່ງຜົນງານວ່າມັນຊິງາມສ່ຳໃດ ກໍຕາມຮູບນີ້ແຫຼະເນາະທຸກຄົນ. ມັນອາດຊິບໍ່ງາມແດ່ ມັນກໍຊິເປັນກະຕວກກະຕູດແດ່ ອຸປະກອນເຮົາກໍບໍ່ຄົບ ຊິປະມານນີ້ແຫຼະ. ເບິ່ງພື້ນເບິ່ງໂຕະອີ່ສັງມັນກໍ ຄັນທຸກຄົນວ່າມັນເປັນໜ້າສົນໃຈ ຫຼືວ່າຢາກເອົາໄປເປັນຄວາມຮູ້ ກໍສາມາດເບິ່ງຕາມນີ້ໄດ້ວ່າເປັນໜ້າໂຕະ. ຢ່າລືມຝາກຕິດຕາມເຮົາແດ່ເດີ.